ສະບາຍດີທຸກຄົນ, ມື້ນີ້ຊິມາຕອບຄອມເມັນທີ່ມີຄົນຖາມມາອີກແລ້ວ. ຄືສ່ວນຫຼາຍຈະເປັນຄົນລາວດ້ວຍກັນນີ້ແຫຼະ ເຂົາຖາມມາວ່າ ຈອຍ ອັນຕັ້ງເພຈກັບເຟສບຸກນີ້ມັນຕ່າງກັນບ່ອນໃດ? ກໍຄືຢາກບອກວ່າເຟສບຸກຫັ້ນ ສຳລັບຈອຍ ຈອຍບໍ່ຄ່ອຍມັກຫຼິ້ນ ເພາະວ່າເຟສບຸກເທົ່າທີ່ຈອຍເຄີຍຫຼິ້ນມາ ກໍຄືຈະມີແຕ່ເພື່ອນ ຫຼືວ່າຜູ້ຕິດຕາມເທົ່ານັ້ນທີ່ຈະເບິ່ງຄລິບເຮົາໄດ້. ສ່ວນເພຈຫັ້ນມັນກໍຄືຈະບໍ່ມີຄົນແບບວ່າເປັນເພື່ອນນູ້ນນີ້ນັ້ນເລີຍ, ມີແຕ່ຄັນເຂົາມັກເຮົາ ເຂົາຈະຕິດຕາມ. ມັນຈະຄ້າຍໆກັບຢູທູບນະ, ຢູ່ເພຈມັນຈະຄ້າຍກັບຢູທູບ, ສ່ວນເຟສບຸກສ່ວນຕົວຈະຄ້າຍກັບຕິກຕັອກ ເພາະວ່າເຟສບຸກສ່ວນຕົວກັບຕິກຕັອກມັນຈະສາມາດເພີ່ມເພື່ອນໄດ້, ແຕ່ວ່າຢູທູບກັບເພຈນີ້ມັນຈະຄືກັນ ຈະບໍ່ສາມາດເພີ່ມເພື່ອນໄດ້, ຄືຄັນເຂົາບໍ່ມັກເຂົາຈະບໍ່ຕິດຕາມ. ແລ້ວເລື່ອງເພຈນີ້ມັນດີຢູ່ບ່ອນທີ່ວ່າ ຄັນເຮົາເຮັດຄລິບແບບເຮົາມີຄວາມຄິດສ້າງສັນ ຫຼືວ່າເປັນຄົນທີ່ເຄີຍມີຊື່ສຽງມາກ່ອນ ແລ້ວເວລາໂພສຢູ່ໃນເພຈນີ້ມັນຈະເປີດກວ້າງແຮງ, ກໍຄືເປີດກວ້າງຢູ່ບ່ອນທີ່ວ່າເຮົາໂພສໄປ ເຂົາບໍ່ຕິດຕາມເຮົາ ເຂົາກໍຍັງເຫັນໄດ້. ເຂົາກໍຄ້າຍກັບຕິກຕັອກຫັ້ນແຫຼະ, ເວລາເຮົາໂພສຕິກຕັອກໄປຄືກັນ ແນວໂພສຄລິບນູ້ນນີ້ນັ້ນ, ຜູ້ໃດເຄີຍຫຼິ້ນຕິກຕັອກກໍໜ້າຈະຮູ້ ຄືເຮົາໂພສໄປ ມັນບໍ່ມີເພື່ອນເລີຍ ແຕ່ວ່າມັນກໍຍັງວ່າ ມັນກໍຍັງແບບຄົນອື່ນຍັງມາເບິ່ງຄລິບເຮົາໄດ້ແບບນີ້ນະ. ຂະໜາດເຂົາບໍ່ໄດ້ຕິດຕາມເຮົາ ແຕ່ເຂົາຍັງເຫັນເຮົາ, ກໍຄືເພຈກໍຄືກັນ, ເພຈກໍຊິປະມານນັ້ນເລີຍ. ແຕ່ວ່າຕ່າງແຕ່ວ່າເພຈມັນຫາກຈະບໍ່ເພີ່ມເພື່ອນໄດ້ຢູ່ແລ້ວນະ, ມັນບໍ່ສາມາດເພີ່ມເພື່ອນໄດ້, ມັນມີແຕ່ຂໍຕິດຕາມຢ່າງດຽວແຄ່ນັ້ນ. ແລ້ວກໍຕ່າງຢູ່ບ່ອນທີ່ແບບ ອັນເລື່ອງ ແລ້ວກໍຫຼາຍຄົນຖາມວ່າ ຫຼິ້ນເພຈເຮັດຈັ່ງໃດຈັ່ງຈະມີຄົນຕິດຕາມ? ຢ່າງແລກເລີຍຢາກບອກໄວ້ວ່າ ເລື່ອງຕັ້ງເພຈນີ້ຄ່ອນຂ້າງຍາກຢູ່ເດີທຸກຄົນ. ເລື່ອງຕັ້ງເພຈຕັ້ງງ່າຍ ແຕ່ວ່າເລື່ອງຫຼິ້ນນີ້ຍາກ ອັນຄົນທີ່ຈະຕິດຕາມເຮົານີ້. ເພາະວ່າຫຼັກໆເລີຍ ກ່ອນທີ່ເຮົາຈະມີຄົນຕິດຕາມເຮົາໄດ້ ຖ້າເປັນຄົນດັງມາກ່ອນນີ້ ໂອກາດທີ່ຈະມີຄົນຕິດຕາມນີ້ມັນໄວແຮງຢູ່ໃນເພຈ. ແລ້ວກັບອັນບໍ່ແມ່ນຄົນດັງກໍຈິງ, ອັນໜຶ່ງຄືຄັນບໍ່ແມ່ນຄົນດັງ ແຕ່ວ່າເຮົາໃນຫົວເຮົາມີຄວາມຄິດສ້າງສັນໃນແນວທີ່ເຮົາເຮັດແບບແປກໃໝ່ ບໍ່ຄືຄົນອື່ນ ແລ້ວກໍເຮັດໂດດເດັ່ນ ຄືແບບມັນເປັນຄລິບທີ່ແບບຄົນມັກເບິ່ງອີ່ຫຍັງປະມານນີ້ ຄົນກໍຈະຕິດຕາມເຮົາມາໄວເຊັ່ນກັນຢູ່ໃນເພຈນະ. ກໍຄືລວມໆກໍຄືຄັນເຮົາບໍ່ ອັນຫົວເຮົາບໍ່ມີຄວາມຄິດສ້າງສັນ ແລ້ວເຮົາຕັ້ງໃຈຫຼິ້ນເພຈ ເຫັນຄົນອື່ນໄດ້ເງິນຢາກໄດ້ນຳ ເຫັນຄົນນັ້ນໄດ້ຢາກໄດ້ນຳ ໂດຍທີ່ເຮົາບໍ່ມີຄວາມຄິດສ້າງສັນ ໂດຍທີ່ເຮົາບໍ່ຮູ້ເລີຍວ່າເຮົາຊິຖ່າຍອີ່ຫຍັງໃຫ້ຄົນເບິ່ງເຮົານູ້ນນີ້ນັ້ນ ແລ້ວກໍຄືຂໍບອກໄວ້ເລີຍ ຢຸດ ເສຍເວລາຊື່ໆ ເສຍເວລາແທ້ກໍທຸກຄົນ. ຄືມັນເສຍເວລາແທ້ໆ ຄັນເຮົາຄິດວ່າເຮົາຢາກໄດ້ເງິນ ແຕ່ເຮົາຫຼິ້ນໄປແລ້ວເຮົາບໍ່ໄດ້ແບບນີ້ນະ ມັນເສຍເວລາແທ້ໆ. ຄືຕອນນັ້ນ ຕອນຈອຍຫຼິ້ນຕອນເລີ່ມແລກ 2024 ຕັ້ງແຕ່ເດືອນ 1 ເປັນຕົ້ນມາ ຈົນຈະທ້າຍປີ 2025 ນະ ແລ້ວຈອຍຈັ່ງສາມາດສ້າງລາຍໄດ້ໄດ້. ແຕ່ກ່ອນໜ້ານີ້ມັນຫຼິ້ນມາປີປາຍ ຈອຍບໍ່ມີສິດສ້າງລາຍໄດ້ໄດ້ເລີຍ ເພາະວ່າຈອຍກໍບໍ່ໄດ້ຫວັງວ່າຈະໃຫ້ມີລາຍໄດ້ ເພາະວ່າຫຼັກໆເລີຍມັນແບບເຮົາຫຼິ້ນແບບຕາມທີ່ເຮົາຖະໜັດ ແລ້ວເຮົາກໍມັກຢູ່ແລ້ວນະ ແບບນີ້ນະ. ຄັນເຮົາບໍ່ມັກເຮົາບໍ່ຫຼິ້ນຢູ່ແລ້ວ ແຕ່ເຮົາມັກນະ ເຮົາກໍເລີຍຫຼິ້ນ. ແຕ່ສຸດທ້າຍແລ້ວ ແລ້ວເຮົາກໍຄິດຢູ່ໃນໃຈຢູ່ດອກວ່າ ເຮົາຢາກມີລາຍໄດ້ຄືເຂົາ. ສຸດທ້າຍແລ້ວມາຊ່ອງເກົ່າມັນຖືກປິດການສ້າງລາຍໄດ້ ເພາະວ່າເຮັດຜິດກົດ ມັນບໍ່ສາມາດສ້າງລາຍໄດ້ໄດ້ ປິດຖາວອນ. ກໍເລີຍສ້າງຊ່ອງໃໝ່ມາ ສ້າງຊ່ອງໃໝ່ມາກໍຫຼິ້ນມັນຜ່ານກົດແລ້ວ. ຫຼັງຈາກນັ້ນແລ້ວຈອຍກໍແບບຂ້າມໄປຫຼິ້ນ ຂ້າມໄປໄທຕອນເດືອນສິງຫາ ເດືອນ 8 ໄປຢູ່ໄທປະມານ 10 ປາຍມື້ແລ້ວ ເຟສບຸກລະເຊີນໃຫ້ຂ້ອຍຕັ້ງຄ່າເພື່ອສ້າງລາຍໄດ້. ຕອນນັ້ນຜູ້ຕິດຕາມຂ້ອຍແຄ່ 5,000 ຄົນ ແລ້ວມັນກໍມີສິດສ້າງລາຍໄດ້ໄດ້. ແລ້ວກໍຄືແບບຕັ້ງຄ່າເພື່ອສ້າງລາຍໄດ້ຢູ່ໄທແລ້ວ ຫຼັງຈາກນັ້ນກໍກັບມາຢູ່ລາວ ມາຢູ່ບ້ານນີ້ແຫຼະ ແລ້ວກໍຖ່າຍຄລິບປົກກະຕິ ແລ້ວກໍມີຄົນເບິ່ງ. ແຕ່ຖາມວ່າຖ່າຍຄລິບແບບເຮົາຖ່າຍບໍ່ຍຸບໍ່ຍະຄົນເບິ່ງບໍ່? ອັນນັ້ນມັນກໍຂຶ້ນກັບຄລິບຂອງເຮົາວ່າມັນຕະຫຼົກບໍ່ ຫຼືວ່າຄລິບເຮົາມັນໂດດເດັ່ນບໍ່ ແບບນີ້. ສຳລັບຈອຍ ກໍຫຼາຍຄົນຖາມວ່າ ເຈົ້າເຮັດແນວໃດຄົນຄືເບິ່ງຄລິບເຈົ້າ? ກໍຫຼັກໆມັນເລື່ອງຖ່າຍຄລິບ ໜຶ່ງ ການເວົ້າດຶງດູດໃຈຄົນເບິ່ງ, ສອງ ກໍຄືມັນມີຄວາມຄິດສ້າງສັນ ຫຼືວ່າສາມ ກໍເປັນອີ່ຫຍັງແປກໃໝ່ທີ່ຄົນບໍ່ເຄີຍເຫັນ. ແຕ່ສຳລັບຈອຍຖ່າຍຄລິບທີ່ຈອຍຖ່າຍ ຜູ້ໃດຕິດຕາມຈອຍກໍໜ້າຈະຮູ້ດີ ສ່ວນຫຼາຍຈະແມ່ນວິຖີຊີວິດແບບບ້ານໆ ຫາຢູ່ຫາກິນຕາມທຳມະຊາດ. ທຸກຢ່າງທີ່ປູກຢູ່ບ້ານເຮົາກໍຄືບໍ່ໄດ້ໃສ່ປຸ໋ຍ ບໍ່ໄດ້ຫົດນ້ຳ ປູກແບບວ່າກໍປ່ອຍຖ້າແຕ່ຮອດມັນໃຫຍ່ມາກໍໄດ້ກິນ ດິນມັນງາມແບບນີ້ນະ. ມັນກໍເລີຍແບບວ່າຄົນຈະຕິດຢູ່ບ່ອນທີ່ວ່າແບບບັນຍາກາດທຳມະຊາດບ້ານໆແບບນີ້ ຄົນກໍເລີຍຕິດຕາມ. ແຕ່ຄົນອື່ນນັ້ນຈະ ສ່ວນຫຼາຍກໍຄືວ່າແຫຼະ ມັນຄວາມຄິດຂອງແຕ່ລະຄົນມັນບໍ່ຄືກັນ. ແລ້ວຜູ້ໃດທີ່ຍັງບໍ່ໄດ້ກໍຢາກບອກວ່າສູ້ໆເດີ ດຽວຈັກມື້ໜຶ່ງຕ້ອງໄດ້. ຄັນເຮົາຄິດວ່າເຮົາຢາກໄດ້ ຄັນເຮົາຫຼິ້ນພຽງແຕ່ວ່າເຫັນຄົນອື່ນໄດ້ຢາກໄດ້ ເຫັນຄົນນັ້ນໄດ້ຢາກໄດ້ ອັນນີ້ຂໍບອກເລີຍ ບໍ່ຕ້ອງຫຼິ້ນ ເສຍເວລາ. ເພາະວ່າເສຍເວລາແທ້ໆກໍເພາະວ່າເຮົາບໍ່ໄດ້ມັກ ແລ້ວເຫັນເຂົາໄດ້ ເຮົາຢາກໄດ້ ສຸດທ້າຍແລ້ວໃນສະໝອງເຮົາບໍ່ມີຄວາມຄິດສ້າງສັນກ່ຽວກັບການຖ່າຍຄລິບເລີຍ ເຮົາຫວັງແຕ່ເຫັນເຂົາໄດ້ຢາກໄດ້ຊື່ໆ ອັນນີ້ມັນບໍ່ໄດ້ແທ້ກໍເສຍເວລາ. ແລ້ວພົບກັນໃໝ່ຄລິບໜ້າ ໄປແລ້ວກໍບາຍບາຍ.